ເນາະ ພີ່ນ້ອງເອີຍ ເປີດພາບມາບາດນີ້ ນີ້ເດີພີ່ນ້ອງເດີ ພຸ້ນ ພີ່ນ້ອງເອີຍ ພະເຈົ້າໄຊມົງຄຸນ ພີ່ນ້ອງເອີຍເນາະ ອົງໃຫຍ່ ອົງ 100 ລ້ານ ພີ່ນ້ອງເອີຍເນາະ ມາແຫ່ ຫຼັງຈາກບ່າວນົງມາແຕ່ເຮືອນບ່າວຕູນເນາະ ນ້ອງບອງ ບ່າວນົງກະຊິມາເອົາບຸນເອົາກຸສົນມາຝາກ FC ທຸກທ່ານເດີ ພີ່ນ້ອງເດີເນາະ ເອົາບຸນເອົາສິນນຳກັນມື້ນີ້ ກ່ອນໝົດກະກາບທັກທາຍ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ ບໍ່ວ່າຈະເປັນ FC ຝັ່ງລາວຝັ່ງໄທ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ ມື້ນີ້ກະຊິມາແຫ່ພະເຈົ້າອົງໃຫຍ່ ໝົດສູ່ທຸກຄົນ ຝັ່ງລາວ ຫຼື ຝັ່ງໄທ ຕ່າງປະເທດ ກໍຂໍສະຫວັດດີ ສະບາຍດີເດີ ສູ່ຊ່ອງຂອງລາວຕາດີ ໂດຍ ມາກັບຫຼານດວງຕາ ພີ່ນ້ອງເອີຍເນາະ ກັບຢູທູບເບີ ທາງ ສະບາຍດີ ສະບາຍດີ ໂດຍ ສະບາຍດີເດີ ທາງເມືອງທ່າແຕງ ຊື່ຊ່ອງຢູ່ໃດ ຖຽງນາເຣຄອດ ຖຽງນາເຣຄອດ ວ່າຖຽງນາເຣຄອດນີ້ ຄືວ່າເຮັດຊ່ອງເພງເດ້ເນາະ ຊ່ອງເພງ ກ່ຽວກັບເພງ ເພງແບບໃດໄດ້ໝົດ ຄລິບຕໍ່ໄປກໍລົງໄດ້ເບິດ ລູກທຸ່ງລູກຫຍັງໄດ້ໝົດເນາະ ດອກອິນດີໄດ້ໝົດ ອິນດີກັບລູກທຸ່ງ ສະຕຣິງບໍ່ໄດ້ ໂອ້ ມີແຕ່ອິນດີກັບລູກທຸ່ງ ເພາະວ່າບ່າວນົງຄິດຢູ່ ຢາກເຮັດໃຫ້ນ້ອງອຳພອນເພິ່ນ ສອງແນວ ແຣັບກໍບໍ່ໄດ້ ແຣັບບໍ່ໄດ້ບໍ່? ບໍ່ໄດ້ ໄດ້ແຕ່ລູກທຸ່ງອິນດີເນາະ ເພາະວ່ານ້ອງອຳພອນເພິ່ນສຽງດີ ພີ່ນ້ອງເອີຍ ບ່າວນົງຫາສະປອນເຊີເດ້ນີ້ ເຮັດຊ່ອງ ຄິດວ່າແຕ່ງເພງໃຫ້ ແຕ່ບ່າວເຈັບເພິ່ນຊິແຕ່ງ ມີແຫຼະ ແຕ່ບໍ່ມີສະປອນເຊີ ສະປອນເຊີຄ່າເພງ ຄ່າເຮັດຫຍັງນີ້ລວມໝົດເທົ່າໃດ? ເຮັດເພງ ເທິງແຕ່ງ ເທິງແຕ່ງກັບອັນນັ້ນເຮັດດົນຕີ ບໍ່ແພງນະ ບໍ່ຮອດລ້ານນະ ບໍ່ເຖິງລ້ານບໍ່? ແປດເກົ້າແສນ ແປດເກົ້າແສນ ບໍ່ຫຼາຍ ມີແຕ່ມານັ່ງຮ້ອງໂລດເນາະ ລາຄານັກຮຽນ ນັກຮຽນ ໂອ້ ພີ່ນ້ອງເອີຍ ອົງພະເພິ່ນກະໄດ້ມາແລ້ວເດີ ພີ່ນ້ອງເດີ ໂອ້ ໂທ້ ກຳລັງແຫ່ໄປ ພີ່ນ້ອງເອີຍເນາະ ບ່າວນົງກໍຊິໄປຕາມຫຼັງ ຄົນແຫ່ຫຼາຍເຕີບຢູ່. ໄປນຳຫຼັງເດີລູກ ຢ້ານລົດເດ້ ບໍ່ໃຫ້ໄປທາງນັ້ນເດີ. ເພິ່ນເອົາມາຈາກວັດຈອມເພັດ. ອັນຕະລາຍພີ່ນ້ອງເອີຍເນາະ ລົດຕິດຂັດເລີຍ. ນີ້ດີແຕ່ວ່າມີແຕ່ບ້ານຫ້ວຍຊາຍເດ້ພີ່ນ້ອງເອີຍເນາະ ເຂົາແຫ່ ບໍ່ໄດ້ເມືອງ ບໍ່ໄດ້ໝົດເມືອງເດ້. ຖ້າວ່າໝົດເມືອງນີ້ ໂອ້ຍ ບໍ່ໄດ້ເຕັມພຸ້ນແຫຼະ ປະມານ 2-3 ກິໂລ ພີ່ນ້ອງເອີຍເນາະ. ໄປ ໂອ້ ພໍ້ກັນພຸ້ນແຫຼະ ຢູ່ພາຍໃນວັດເດີພີ່ນ້ອງເດີ ໄປເບິ່ງໄປຊົມພີ່ນ້ອງເອີຍເນາະ. ບຸນກຸສົນ ເອົາບຸນເອົາສິນນຳກັນເດີພີ່ນ້ອງເດີເນາະ ພະເຈົ້າໃຫຍ່ໄຊມຸງຄຸນເພິ່ນພີ່ນ້ອງເອີຍເນາະ. ໄປ ໄປພີ່ນ້ອງເອີຍ ແຫ່ເຂົ້າວັດ ເພາະວ່າພະນີ້ເອີ້ນວ່າມາແຕ່ພຸ້ນເດີພີ່ນ້ອງເດີ ມາແຕ່ເມືອງປາກເຊ ແຂວງຈຳປາສັກພີ່ນ້ອງເອີຍເນາະ ຢູ່ວັດຈອມເພັດພີ່ນ້ອງເອີຍເນາະ ເພິ່ນໄດ້ນຳມາພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ຖ່າຍເປັນຊ່ວງເປັນຕອນໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມພີ່ນ້ອງເອີຍເນາະ. ພາບບັນຍາກາດແຫ່ພະເຈົ້າໃຫຍ່ ເພິ່ນມາປະຢູ່ທີ່ວັດບ້ານຫ້ວຍຊາຍ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍເນາະ. ເອີ້ນວ່າມູນຄ່າກະ 100 ລ້ານ ພີ່ນ້ອງເອີຍເນາະ. ຖ້າເປັນເງິນບາດກໍປະມານຢູ່ເກືອບ 200,000 ພີ່ນ້ອງເນາະ. ເຈົ້າ ກຳລັງມາ ພີ່ນ້ອງເອີຍເນາະ. ເນາະ ພີ່ນ້ອງເອີຍ ມາແລ້ວ ມາແລ້ວ. ໂທ້ ຫຼີກອອກຫຼີກທາງເພິ່ນ ຂຶ້ນໄດ້ເສີຍເນາະ. ອໍ ໂທ້ ກໍຂຶ້ນຊິບໍ່ໄດ້ ພີ່ນ້ອງເອີຍ. ນ້ຳໜັກ 8 ໂຕນບໍ່? 8 ໂຕນບໍ່? ກໍຍັງບໍ່ຮູ້ວ່ານັ້ນນະ ໄດ້ຍິນເພິ່ນວ່າ 8 ໂຕນ 8 ໂຕນ 9 ໂຕນນີ້ນະ. ອ້າວ ຫງາຍກົ້ມ ພີ່ນ້ອງເອີຍ. ໂອ້ ເອົາບໍ່ຫຼາຍກໍຫຼາຍເຕີບເດ້ພີ່ນ້ອງເອີຍເນາະ. ທາງມວນຊົນເພິ່ນມາຮ່ວມໃນງານບຸນພີ່ນ້ອງເອີຍເນາະ. ພະເຈົ້າອົງ 100 ລ້ານ. ມາພີ່ນ້ອງເອີຍ ແຫ່ ມາ ມາ ໄປ ແຫ່ຕົ້ນ ແມ່ອອກນ້ອຍ ອອກ ນ້ອງ ພີ່ນ້ອງເອີຍ ໄປ. ບ້ານເຮົານີ້ເນາະ ກໍໄດ້ອາລາທະນານິມົນມາແລ້ວ ດັ່ງນັ້ນກໍໃຫ້ເຈົ້າ ຂຶ້ນໄດ້ບໍ່ພີ່ນ້ອງເອີຍເນາະ? ທາງຂຶ້ນກໍໄດ້ ດອກໄມ້ ທູບທຽນ ກັນຕະລົບ ຂອງຫອມ ເພື່ອຈະໄດ້ສັກກາລະບູຊາ ຢ່າໄດ້ຂຶ້ນນະ ຈະໄດ້ອາລາທະນານິມົນເນາະ. ເຊີນທຳມາແມ່ອອກເນາະ ມາຖວາຍ ພີ່ນ້ອງເອີຍ ຂຶ້ນໄປເບິ່ງຢູ່ເທິງບັດນີ້. ໃຊ່ ເຂົາປະຢູ່ນີ້ຕິ. ພາບງາມເດ້ພີ່ນ້ອງເອີຍ. ເຂົາຊິໄວ້ເພິ່ນຢູ່ພຸ້ນພີ່ນ້ອງເນາະ ຢູ່ເທິງພຸ້ນແຫຼະ. ໄປ ໃຫ້ພໍ່ແມ່ພີ່ນ້ອງໄປເບິ່ງໄປຊົມ ເອົາບຸນເອົາສິນນຳກັນເດີພີ່ນ້ອງເດີ. ມື້ນີ້ເປັນມື້ສັນວັນດີພີ່ນ້ອງເອີຍເນາະ. ຫຼັງຈາກມາແຕ່ຍໍເຮືອນ ບ່າວຕູນ ບ່າວນົງກະໄດ້ມາເອົາບຸນເອົາກຸສົນມາຝາກພໍ່ແມ່ພີ່ນ້ອງເນາະ. ມື້ງານສົມໂພດພະ ທາງບ່າວນົງກະຊິແຈ້ງຕື່ມພີ່ນ້ອງເອີຍເນາະ. ຖ້າວ່າຜູ້ໃດ FC ຢູ່ໃກ້ຢູ່ໄກພີ່ນ້ອງເອີຍເນາະ ຢາກມາຮ່ວມງານສົມໂພດພີ່ນ້ອງເອີຍເນາະ. ນີ້ເພິ່ນກໍກະກຽມສະຖານທີ່ໃຫ້ຮຽບຮ້ອຍພີ່ນ້ອງເອີຍເນາະ. ເພາະວ່າຈະເທົ່າໃດຄົນເນາະ ດັບພັນພຸ້ນແຫຼະ ພັນ 2,000 ຄົນພຸ້ນແຫຼະ ສ່ຳຊິເຕັມນີ້ ຮອດລຸ່ມພຸ້ນພີ່ນ້ອງເອີຍເນາະ. ໄປ ໄປເບິ່ງໄປຊົມ ຈັກໜ່ອຍເພິ່ນຊິເອົາຂຶ້ນໄດ້ຢູ່ບໍ່ ຂຶ້ນນີ້ ເບິ່ງທາງຂຶ້ນນີ້ ຢ້ານແຕ່ລົດບໍ່ຂຶ້ນ ເສັ້ນທາງບໍ່ໄດ້ແປງພີ່ນ້ອງເອີຍເນາະ. ອໍ ນີ້ເນາະ ພີ່ນ້ອງ ຄົນໃໝ່ພີ່ນ້ອງເອີຍເນາະ ໂມນຊິເອົາຂຶ້ນພະ. ອໍ ໂຕ ໜັກຢູ່ເດ້ພີ່ນ້ອງເອີຍ. ຕາມຊິໄດ້. ເນາະ ພີ່ນ້ອງເອີຍ. ໂອ້ຍ ຄ່ອຍຂຶ້ນເດີ ທາງຍາກ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຂໍໃຫ້ຂຶ້ນຢ່າງປອດໄພເດີ ພະອົງພະເຈົ້າໃຫຍ່ ພີ່ນ້ອງເອີຍເນາະ. ຂໍໃຫ້ເພິ່ນ ເພາະທາງມັນດີ ແຕ່ວ່າດິນນີ້ມັນແຂງ ພີ່ນ້ອງເອີຍເນາະ. ມັນຍາກບໍ່ທັນແຫຼະ. ກໍຊິຂຶ້ນ ເອົາບຸນເອົາສິນນຳກັນ ພີ່ນ້ອງເອີຍ. ມັນເຈາະນະ ພີ່ນ້ອງເອີຍເນາະ. ໂອ້ ຄິດໜັກ. ມັນຈັບລູກຖ່າຍຢູ່ເດີ ຖ່າຍຢູ່ເດີ. ພີ່ນ້ອງເອີຍ ຈັກຊິຂຶ້ນຈັກບໍ່ ບໍ່ໄດ້ເທ ຫວ່າງນີ້ທ່ຽງໃຫ້ດີເນາະ ຕັ້ງໄວ້ຢູ່ນີ້ ພີ່ນ້ອງເອີຍເນາະ. ບ່ອນເພິ່ນຊິສູງ ອັນນີ້ກະ 2 ແມັດປາຍ ພີ່ນ້ອງເອີຍເນາະ. ແຕ່ອົງພະເພິ່ນ ເອົາໄປຕັ້ງຢູ່ນີ້ແຮງສູງ ຢູ່ແນມພຸ້ນເດີ. ມັນຢ້ານມື່ນ ເອົາໄມ້ອັນນັ້ນ ພີ່ນ້ອງເອີຍ ເຊີນເທີດ ສິ່ງສັກສິດຊ່ວຍເທີດ. ໂອ້ ໂອ້ ເຄືອບ ພີ່ນ້ອງເອີຍ ເຄືອບບໍ່ຂຶ້ນ. ໂອ້ ແຮງເຕີບບັດນີ້. ພີ່ນ້ອງເອີຍ ຈົນຄ່ຳເນາະ ຊິຊົມພາເພິ່ນໄປຢູ່ ໄປປະດິດສະຖານຢູ່ທີ່ບ່ອນເພິ່ນຕັ້ງ ພີ່ນ້ອງເອີຍເນາະ ພະອາຈານເພິ່ນເຮັດ. ແຕ່ມື້ສຳໂພດທາງບ່າວນົງກະຊິແຈ້ງຕາມຫຼັງເດີພີ່ນ້ອງເດີ ຖ້າມີ FC ເພິ່ນເນາະ ຢາກມາຮ່ວມງານມື້ສຳໂພດພະໃຫຍ່ ພີ່ນ້ອງເອີຍເນາະ ຢູ່ບ້ານຫ້ວຍຊາຍ ເມືອງທ່າແຕງ ແຂວງເຊກອງ ກະທາງບ່າວນົງກະຊິແຈ້ງເຕີມໃຫ້ພໍ່ແມ່ພີ່ນ້ອງໄດ້ຮັບຮູ້ ພີ່ນ້ອງເນາະ. ແລ້ວກະຖ້າຜູ້ໃດຢາກເຮັດບຸນ ຢາກຮ່ວມບຸນໂມທະນາບຸນນຳ ພີ່ນ້ອງເນາະ ຢາກສ້າງບຸນກຸສົນນຳ ມາບໍ່ຮອດຈອດບໍ່ເຖິງ ພີ່ນ້ອງເນາະ ກະຝາກໃຫ້ທາງບ່າວນົງເປັນສະພານບຸນໄດ້ ພີ່ນ້ອງເອີຍເນາະ. ທາງຕິດຕໍ່ທາງໜ້າໂປຣໄຟ ພີ່ນ້ອງເອີຍເນາະ ທາງຢູທູບກໍໄດ້ ພີ່ນ້ອງເອີຍເນາະ. ບ່າວນົງກະຊິເອົາປັດໄຈນັ້ນໄປຮອດໄປເຖິງທາງພະອາຈານເພິ່ນເນາະ ທາງພະອາຈານໄຊມຸງຄຸນເພິ່ນເນາະ ທີ່ຢູ່ວັດບ້ານຫ້ວຍຊາຍ ພີ່ນ້ອງເອີຍເນາະ. ວັດກະວັດໄຊມຸງຄຸນເນາະ ພະເຈົ້າໃຫຍ່ໄຊມຸງຄຸນ ອັນນີ້ກະ ພີ່ນ້ອງເອີຍເນາະ ເປັນ 2-3 ຊົ່ວໂມງເນາະ ໃນການແຫ່ ພະເຈົ້າໃຫຍ່ເພິ່ນມາຮອດທີ່ສະຖານທີ່ເພິ່ນ ບ່ອນເພິ່ນຕັ້ງ ພີ່ນ້ອງເອີຍເນາະ. ວັດນີ້ກໍສ້າງມາກະ ຖ້າ FC ຜູ້ເກົ່າກໍໜ້າຈະຮູ້ ພີ່ນ້ອງເອີຍເນາະ ໜ້າຈະຮູ້ແລ້ວວ່າສ້າງໃນປີໃດເນາະ ໃນຈັກປີແລ້ວ ມີແຕ່ປີກວ່າເອງ ພີ່ນ້ອງເອີຍເນາະ. ກຳລັງສ້າງ ກຳລັງສ້າງ ພີ່ນ້ອງເອີຍເນາະ. ວ່າຕອນນີ້ກໍກະກຽມເນາະ ຂໍໃຫ້ທາງຍາດຕິທຳທັງຫຼາຍ ຂໍອະນຸໂມບຸນນຳເນາະ ສາທຸນຳເດີ. ເພິ່ນກະຊິຍໍທາງພະເຈົ້າໃຫຍ່ເພິ່ນເນາະ ໄປປະດິດສະຖານຢູ່ທີ່ພັກເພິ່ນ ພີ່ນ້ອງເອີຍເນາະ. ບ່າວນົງເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳ FC ທຸກໆທ່ານເນາະ. ບ່າວນົງເວົ້າກໍບໍ່ເກັ່ງປານໃດ ໃນການເວົ້າບໍ່ຖືກບໍ່ຕ້ອງເນາະ ໃນການເວົ້າເຖິງພະພຸດທະເຈົ້າເພິ່ນເນາະ. ໃນສ່ວນຫຼາຍບ່າວນົງກໍຊິບໍ່ເວົ້າໃຫ້ພາບມັນຍາວເນາະ ເພາະວ່ານີ້ຄືບຸນ ຍັງເລີຍ. ເປັນຈັ່ງໃດເນາະ ສາທຸເດີ ສາທຸນຳ. ຫວາດສຽວເລີຍ. ໂອ້ ໄປໜ້າ ໄປໜ້າ ໄປໜ້າ. ອໍ ເດີ ໂອ້. ພີ່ນ້ອງເອີຍເນາະ ສຳເລັດເສັດສິ້ນ ທາງພະເຈົ້າໃຫຍ່ເພິ່ນກະໄດ້ຢູ່ຮຽບຮ້ອຍ ພີ່ນ້ອງເອີຍເນາະ. ທາງບ່າວນົງກະຊິເດີນທາງກັບກ່ອນເນາະ ກະຂໍອະນຸໂມບຸນນຳເບິດສູ່ໆທຸກຄົນເດີເນາະ ທີ່ມາຮ່ວມໃນງານ ເອີ້ນວ່າແຫ່ພະເຈົ້າໃຫຍ່ເພິ່ນຂຶ້ນທີ່ພັກ ພີ່ນ້ອງເອີຍເນາະ. ມີແຕ່ມື້ໃດສົມໂພດ ພີ່ນ້ອງເອີຍເນາະ ທາງບ່າວນົງກະຊິແຈ້ງທາງ FC ທຸກທ່ານເດີເນາະ ຜູ້ໃດຢູ່ໃກ້ຢູ່ໄກ FC ເນາະ ຖ້າຢາກມາຮ່ວມງານສົມໂພດພະ ກະທາງບ່າວນົງກະຊິແຈ້ງເຕີມນຳຫຼັງ ພີ່ນ້ອງເນາະ. ເອົ້າ ໂອເຄ ພີ່ນ້ອງເນາະ ຄລິບນີ້ບ່າວນົງກະຊິຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເນາະ ມືດຄ່ຳແລ້ວ ພົບພໍ້ກັນໃໝ່ຄລິບໜ້າເດີ. ຂໍໄດ້ບຸນກຸສົນ ຂໍໃຫ້ລ່ຳໃຫ້ລວຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ. ຂໍພະເຈົ້າໃຫຍ່ເພິ່ນສົ່ງບຸນກຸສົນນີ້ໄປຮອດໄປເຖິງທາງ FC ທຸກທ່ານເນາະ ທີ່ເບິ່ງທີ່ຊົມໃນຄລິບບ່າວນົງໃນຕອນນີ້. ຂໍສຸຂະພາບຮ່າງກາຍແຂງແຮງ ພົ້ນຈາກທຸກ ເອີ້ນວ່າຢູ່ເຢັນເປັນສຸກເບິດຄອບຄົວເດີ ພໍ່ທັງແມ່ FC ທຸກທ່ານ ພີ່ນ້ອງເອີຍເນາະ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີເດີ ພີ່ນ້ອງເດີ. ສາທຸ ໄປ ບາຍບາຍ.